ສະບາຍດີ, ຍິນດີຕ້ອນຮັບເຂົ້າສູ່ວິດີໂອຮຽນພາສາຫວຽດວັນລະໜ້ອຍ. ເຊິ່ງວິດີໂອນີ້ຈະເປັນວິດີໂອທີສາມແລ້ວເນາະ. ຂ້ອຍຈະມາແນະນຳເຖິງຄວາມແຕກຕ່າງ ແລະ ແບ່ງປັນວິທີການອອກສຽງລະຫວ່າງອັກສອນ R ແລະກໍ L. Đầu tiên, mình muốn cho các bạn lắng nghe và xem cách phát âm của người Việt, họ có cách phát âm như thế nào. ທຳອິດເນາະ, ຂ້ອຍຢາກໃຫ້ໝູ່ເພື່ອນລອງຕັ້ງໃຈຟັງ ແລ້ວກໍເບິ່ງວິທີອອກສຽງຂອງຄົນຫວຽດເນາະ, ເຂົາເຈົ້າມີວິທີການອອກສຽງລະຫວ່າງໂຕ R ແລະກໍ L ແນວໃດເນາະ. Xin chào tất cả mọi người, mình là Bảo Ngọc. Hiện tại mình đang học ngành nuôi trồng thủy sản tại Đại học Vinh. Hôm nay mình sẽ phát âm âm R và âm L để cho các bạn phân biệt được. Xin mời mọi người lắng nghe. Ra lệnh, lá cây, rách, lai rai, rằm, làng nước, rõ ràng, lãnh đạo, bối rối, lính, rộng rãi, lùi bước, rơm, lũ lụt, rung động, lơm lơm. Cảm ơn mọi người đã lắng nghe. Vừa rồi là cách phát âm của người Việt. ທີ່ຜ່ານໄປກໍຖືວ່າເປັນວິທີການອອກສຽງຂອງຄົນຫວຽດເນາະ. ສຳລັບຂ້ອຍ, ຂ້ອຍມີວິທີການກໍຄືວ່າ ທຳອິດຂ້ອຍຈະຕັ້ງໃຈຟັງ ແລະ ຕັ້ງໃຈເບິ່ງປາກຂອງຄົນຫວຽດເນາະ ວ່າເຂົາເຈົ້າອອກສຽງແບບໃດ, ຮູບປາກເຂົາເຈົ້າເປັນແນວໃດເນາະ, ເພື່ອທີ່ເຮົາຈະຮູ້ວິທີທີ່ຖືກຕ້ອງໃນການອອກສຽງ. ແລ້ວຖ້າວ່າເຮົາຮູ້ວິທີທີ່ຖືກຕ້ອງແລ້ວ, ເຮົາກໍສາມາດອອກສຽງຖືກຄ້າຍໆ ຫຼືວ່າຖືກຄືກັບຄົນຫວຽດເລີຍເນາະ. ກໍຄືອັກສອນ L, ອັກສອນ L ມັນຈະອອກສຽງຄືກັບ ຄືໂຕ ລ ໃນພາສາລາວເລີຍເນາະ. ມັນຈະອອກສຽງງ່າຍໆແນວນັ້ນເລີຍ, ມັນຈະອອກເປັນສຽງ ລ ໃນພາສາລາວເລີຍ. ໂຕນີ້ຂ້ອຍຈະບໍ່ເວົ້າຫຼາຍ. ຕໍ່ໄປຈະເປັນໂຕ R, ໂຕ R, R ເນາະ, R, R. ເຮົາເບິ່ງປາກເຂົາເຈົ້າ, ເຂົາຈະອອກສຽງມາຈາກທາງໃນເນາະ. ບັດນີ້ຂ້ອຍຊິມາແບ່ງປັນວິທີການອອກສຽງຂອງຂ້ອຍເນາະ. ຄືອັກສອນ L ມັນຈະເປັນໂຕ ລ ໃນພາສາລາວເລີຍເນາະ, ອອກສຽງເປັນໂຕ ລ ໃນພາສາລາວເລີຍ, ຖືກ 100% ເລີຍ. ແລ້ວບັດນີ້ອັກສອນ R, R ເນາະ, R. ສຳລັບສ່ວນຕົວຂ້ອຍ, ຂ້ອຍຈະມີວິທີກໍຄືວ່າ ກ່ອນເຮົາອອກສຽງເນາະ, ກ່ອນເຮົາອອກສຽງເຮົາຊິເຮັດຮູບປາກແນວໃດ, ແລ້ວຂະນະອອກສຽງເຮົາເຮັດຮູບປາກແນວໃດ ແລະ ຫຼັງອອກສຽງຮູບປາກເຮົາຢູ່ໃນຮູບຮ່າງແບບໃດເນາະ, ເພື່ອທີ່ເຮົາຈະຮູ້ແຕ່ລະຂັ້ນຕອນ ແລ້ວກໍເຮົາຈະອອກສຽງຖືກຄ້າຍໆກັບຄົນຫວຽດເລີຍເນາະ. ກ່ອນອອກສຽງ ແມ່ນ ສົມມຸດຕົວຢ່າງ ຕົວນີ້ເປັນເພດານປາກເນາະ, ກ່ອນອອກສຽງໃຫ້ເຮົາຂໍລີ້ນ ແລ້ວເອົາລີ້ນໄປອັດເພດານປາກ, ແຕ່ວ່າອັດບໍ່ຈຳ, ບໍ່ຄືໂຕ ເຕີ ເນາະ. ໂຕ ເຕີ ມັນຈະອັດຈຳ, ແຕ່ວ່າໂຕ ເຣີ ຈະອັດບໍ່ຈຳ, ເພາະວ່າຈະມີສຽງລົມອອກມາໜ້ອຍໜຶ່ງເນາະ, ມັນຈະເປັນ ເຣີ ເຣີ ເນາະ. ແລ້ວບັດນີ້ຂະນະອອກສຽງ ໃຫ້ເຮົາອອກສຽງເປັນໂຕ ລ ແລະກໍປ່ອຍລົມອອກມາໃນບ່ອນປາຍລີ້ນທີ່ເຮົາອັດບໍ່ແຈບນີ້ເນາະ, ມັນຈະເປັນ ເຣີ ເຣີ ເນາະ, ເຣີ ເຣີ ເນາະ. ເຮົາເປົ່າລົມອອກມາ ອອກບ່ອນປາຍລີ້ນເທົ່ານັ້ນເນາະ, ຢ່າໄປອອກບ່ອນອື່ນນະ, ພະຍາຍາມບັງຄັບໃຫ້ລົມອອກບ່ອນປາຍລີ້ນນີ້. ແລ້ວກໍອອກສຽງໂຕ ເລີ ອອກມາພ້ອມກັນເນາະ, ເປັນ ເຣີ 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 ເນາະ, ເຣີ ເຣີ. ເຫັນບໍ່? ເວລາເຮົາເວົ້າ ເຮົາຈະຂໍລີ້ນ, ເວລາເຮົາເວົ້າອອກມາ ລີ້ນມັນກໍຈະອ້າອອກເນາະ, ເປັນ ເຣີ ເຣີ. ແລ້ວເວລາສຸດທ້າຍເນາະ, ຮູບປາກເຮົາມັນຈະອ້າໜ້ອຍໜຶ່ງເນາະ, ຈະເປັນ ເຣີ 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 rõ ràng, rõ ràng ເນາະ. ມັນຈະອາ ອາໜ້ອຍໜຶ່ງ ແຕ່ວ່າເລື່ອງອາ ອາສຸດທ້າຍນີ້ມັນກໍບໍ່ແນ່ນອນສະເໝີໄປ ບາງເທື່ອສະຫຼະອື່ນມັນກໍອາດຈະບໍ່ອາກໍໄດ້ເນາະ ແຕ່ວ່າຢາກໃຫ້ຮູ້ວ່າພື້ນຖານມັນຈະອາໜ້ອຍໜຶ່ງເນາະ. ກໍຖືວ່າງ່າຍໆເນາະ ວິທີການອອກສຽງ ເຣີ ແລະ ເລີ ກໍຫວັງວ່າຄລິບວິດີໂອນີ້ກໍຈະເປັນປະໂຫຍດໃຫ້ກັບບາງຄົນທີ່ຍັງອອກສຽງບໍ່ທັນແຈ້ງເນາະ ໄດ້ນຳເອົາວິທີນີ້ໄປປັບໃຊ້ ແລ້ວກໍເພື່ອທີ່ຈະໄປຝຶກຝົນໃຫ້ອອກສຽງຖືກຕ້ອງເນາະ. ກໍຖືວ່າຈົບໄປເນາະ ວິທີການອອກສຽງອັກສອນ ແອເຣີ ແລະກໍ ແອເລີ ຖ້າຜິດພາດປະການໃດກໍຂໍໂທດຂໍອະໄພເນາະ ກໍສາມາດຄອມເມັນຕຳໜິຕິເຕືອນໄດ້ເນາະ ຈະເອົາໄປປັບປຸງແກ້ໄຂ ແລະ ອີກຢ່າງໜຶ່ງກໍຂໍຝາກກົດຕິດຕາມເພຈເຟສບຸກ ຂ້ອຍຮັກຫວຽດນາມ ຂີດຕໍ່ ຫວຽດນາມເມມໂມຣີ ແລະ VN Memory ເນາະ ແລ້ວກໍຊ່ອງຢູທູບ VN Memory ເພື່ອທີ່ຈະໄດ້ເບິ່ງ ແລ້ວກໍຕິດຕາມວິດີໂອການແບ່ງປັນວິທີການຮຽນພາສາຫວຽດອື່ນໆເນາະ. ຂໍຂອບໃຈ.